ເອົາ ກາບສະບາຍດີເນາະ ແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ເອົາ ມື້ນີ້ກະຝົນກະເຊົາຕົກແລ້ວເນາະ ພໍ່ແມ່ພີ່ນ້ອງ, ແຕ່ວ່າຊຸມເຮົາກະພາກັນເປັນໄຂ້ເບິດສູ່ຜູ້ສູ່ຄົນເນາະ ພໍ່ແມ່ພີ່ນ້ອງເນາະ. ຢູ່ໃນເຮືອນນີ້ກະໄດ້ ທາງນ້ອງທົງກະເປັນໄຂ້ ຍັງບໍ່ດີເລີຍ. ເອົາ ມື້ນີ້ຝົນເຊົາຕົກ ທາງນ້ອງທົງກະຊິມາລ້າງລົດເນາະ ມັນເປື້ອນແຮງ ພໍ່ແມ່ພີ່ນ້ອງ. ແຕ່ທາງນ້ອງທົງກະຍັງບໍ່ໄດ້ອອກໄປໃສເລີຍເນາະ ເພາະວ່າຊ່ວງນີ້ພາກັນເປັນໄຂ້ເນາະ, ນ້ອງສາກະເປັນໄຂ້ ແຕ່ນ້ອງລິນເພິ່ນບໍ່ໄດ້ເປັນໄຂ້ເນາະ, ແຕ່ທາງນ້ອງທົງກັບນ້ອງສາເປັນໄຂ້ ຄືເສົາຫຼັກໃນເຮືອນພາກັນເປັນໄຂ້ເບິດແລ້ວ ກະເລີຍບໍ່ໄດ້ອອກໄປທາງໃດ ແລ້ວກະບໍ່ໄດ້ຖ່າຍຄລິບປານໃດເນາະ ພໍ່ແມ່ພີ່ນ້ອງ. ຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເອົາ ກະຕັ້ງແຕ່ 4-5 ມື້ເນາະ ກະຍັງບໍ່ໄດ້ຖ່າຍຄລິບເລີຍ ມີແຕ່ຖ່າຍດ້າມຄລິບ ຫຼືວ່າຄລິບໜຶ່ງເນາະ ທາງນ້ອງທົງຖ່າຍລົງໃຫ້ແມ່ FC ໄດ້ເຫັນໄດ້ຮັບຊົມໄວ້. ມາບາດນີ້ ພໍດີທາງນ້ອງທົງກະຊິມາລ້າງລົດເນາະ, ພໍດີທາງນ້ອງທົງກະຊິພາແມ່ FC ໄປເອົາກ້ວຍພ້ອມ. ພໍດີໝາກກ້ວຍມັນເປັນໝາກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ມັນແກ່ແລ້ວ. ແມ່ນ ມັນເປັນໝາກແລ້ວກະແກ່ແລ້ວ ມີແຕ່ເອົາມາບົ່ມໄວ້ເນາະ. ຕອນນີ້ກະໝາກມີ້ກະມັນຍັງບໍ່ເປັນໝາກເນາະຊ່ວງນີ້. ເປັນຫວັດ ພາກັນເປັນຫວັດໄປແລ້ວ ໄປໃສກະບໍ່ໄດ້ ພໍ່ແມ່ພີ່ນ້ອງ. ບໍ່ໄດ້ໄປເຮັດຖ່ານຕັ້ງຫຼາຍມື້ແລ້ວເນາະ. ໂອ້ ແມ່ FC ກະຄືຊິຄິດຮອດເນາະ ບໍ່ເຫັນນ້ອງທົງລົງຄລິບຕັ້ງຫຼາຍມື້. ເຊົ້ານີ້ຝົນກະຕົກນະ ຈົນຮອດທ່ຽງ. ເປີດນ້ຳແລ້ວບໍ? ຝົນຕົກແຕ່ຕອນເຊົ້າເນາະ ຕອນທ່ຽງມາແລ້ວກະເຊົາ ຕົກ. ຕອນນີ້ກະມີນ້ອງລິນກັບນ້ອງໂຊກເພິ່ນພາກັນຊ່ອຍລ້າງລົດເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງເປັນໄຂ້ ກະມີແຕ່ຖ່າຍຄລິບໃຫ້ນ້ອງໆເພິ່ນລ້າງລົດໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ນ້ອງສາເພິ່ນເຈັບທ້ອງຢູ່ຕອນນີ້ກະໄດ້ ຈັກເພິ່ນເປັນຫຍັງເນາະ ສົງໄສເປັນເມັນເປັນຫຍັງຂອງເພິ່ນນັ້ນແຫຼະ. ເລື່ອງມັນຫຼາຍຢ່າງເນາະ ຈົນທາງນ້ອງທົງກະຫາກິນຍາກແລ້ວຊ່ວງນີ້ກະ ເລື່ອງມັນຈົນຍາກ ຊິຫາກິນຍາກແລ້ວຊ່ວງນີ້ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທົງກະໄປໃສບໍ່ໄດ້ ຝົນກະຕົກເນາະ ຫາກິນຍາກແລ້ວຊ່ວງນີ້. 2-3 ມື້ກະຊິເມືອເອົາເງິນທະນາຄານ. ອີກປະມານ 2-3 ມື້ ທາງນ້ອງທົງກະໄດ້ເມືອບ້ານ ເມືອຫາລູກຊາຍເນາະ ນ້ອງພູຜາ. ຊິໄປຫາໃສ່ເບັດປູເບັດປາຢູ່ພຸ້ນ. ເອົາ ເດັກໆມາຈັດການລ້າງແລ້ວແມ່ນີ້ນະ ນ້ອງລິນ. ຫາຜ້າມາເຊັດອອກນີ້ນະ ມັນເປື້ອນແຮງອີ່ຫຼີ. ຝົນຕົກມາແລ້ວກະພາກັນບຸຂີ້ຕົມນີ້ ໂອ້ ລົດໂຄດເປື້ອນໝົດເລີຍ. ລືມສະບາຍດີນ້ອງໂຊກເພິ່ນ. ສະບາຍດີ. ໂອ້ ນ້ອງໂຊກເພິ່ນກະເລີ່ມຊິເປັນໄຂ້ນຳກັນແລ້ວ ມາຫຼິ້ນນຳກັນນີ້ກະໄດ້. ໂອ້ ເອົາ ສະບາຍດີນ້ອງລິນ. ທາງນ້ອງທົງກະເອົານ້ອງລິນມາຢູ່ນຳກັບນ້ອງຫຼ້ານ້ອຍເນາະ. ຕອນນີ້ກະບໍ່ໄດ້ພາກັນໄປໃສເລີຍ. ສີດນ້ຳໃສ່ກັນແຫຼະນີ້ ໂອ້ຍ ໂທໄປຖາມເພິ່ນ. ອາກາດມັນໜາວຊ່ວງນີ້. ເຈັບຄໍຢູ່ຕອນນີ້ ຂີ້ມູກກະຕັນດັງຢູ່. ຕ້ອງຂໍໂທດຂໍອະໄພເດີແມ່ FC. ໂອ້ ທາງນ້ອງສາວເພິ່ນປີ້ງນົກກິນເນາະ. ທາງນ້ອງທົງໄປໃສດາດ້າ ເພາະວ່າທາງນ້ອງທົງກະບໍ່ໄດ້ໄປໃສເນາະ ມີແຕ່ຍາມເອົານົກມາປີ້ງມາກິນນີ້ແຫຼະເນາະ. ທຳມະຊາດ ພໍ່ແມ່ພີ່ນ້ອງເອີຍ ນົກໜູ. ເອີຍ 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 ຄືສີດມາຮອດພີ້ວະ ນ້ຳນະ. ບໍ່ໄຫວ ບໍ່ໄຫວເນາະ ພາກັນເຈັບຫົວ. ທາງນ້ອງສາວເພິ່ນກະເປັນໄຂ້ແດ່. ທັງເຈັບທ້ອງເພິ່ນແດ່ເນາະ. ກິນນຳກັນເລີຍ. ກິນໂລດ ກິນໂລດ. ທາງນ້ອງທົງກໍກິນຢາທີ່ຍາຍສຳເພິ່ນຝາກມາແຕ່ດົນແລ້ວເນາະ. ໂອ້ ນ້ອງສາມາກິນນົກເນາະ. ສະບາຍດີນ້ອງສາ. ສະບາຍດີ. ເຊົ້ານີ້ເຈັບທ້ອງ. ເຈັບທ້ອງເຊົ້ານີ້. ລູກກິນບໍ່ຢາກໄດ້. ຕາ ໂອ້ ເອົາ ມາເດີ ມາກິນເຂົ້ານຳກັນກັບປີ້ງນົກ. ເຮັດຫຍັງກໍມີແຕ່ນ້ອງໂຊກເພິ່ນລະມາຊ່ອຍເນາະ ເຮັດຫຍັງກໍໄດ້ ໄປກອງຟືນກອງຫຍັງກໍໃຫ້ນ້ອງໂຊກມາຊ່ອຍ. ມື້ວານນີ້ກໍຊິໃຫ້ໄປຫາໜໍ່ໄມ້ສອງຄົນ. ວານນີ້ກໍພາກັນໄປຫາໜໍ່ໄມ້ເນາະ ນ້ອງລິນ ນ້ອງໂຊກ ນ້ອງສາ. ທາງນ້ອງທົງໄປບໍ່ໄດ້ ເປັນໄຂ້ ພໍ່ແມ່ພີ່ນ້ອງ ຝົນຕົກແຮງ. ເອົາ ຝົນຫາກະເຊົາ ແຕ່ວ່າຢາກຄຶ້ມຝົນແດ່ເນາະ ຈັກໜ້ອຍນີ້ກະ. ຢູ່ບ້ານຂ້ອຍນະ ນ້ຳຈົນຖ້ວມ. ໂອ້ ເອົາ ພາກັນລ້າງລົດ ລ້າງໃຫ້ສະອາດເລີຍເດັກ ໆ. ອີກສອງສາມມື້ກໍຊິໄດ້ລົງເມືອຫານ້ອງພູຜາແລ້ວເນາະ ເພາະວ່າຊິເອົາເງິນເມືອໃຫ້ເພິ່ນເນາະ ໄອ້ໂທ. ແມ່ນ ຊິເອົາເງິນເດືອນເມືອໃຫ້ເພິ່ນ. ເຮົາກໍແບ່ງໃຊ້ນຳ. ຊ່ວງນີ້ແຮງເປັນໄຂ້ຊ້ຳ ບໍ່ຮູ້ວ່າຊິໃຫ້ທາງລູກຊາຍເພິ່ນສ່ຳໃດໄດ້ລະ. ຊ່ວງນີ້ເຮົາເປັນໄຂ້ໄປໃສບໍ່ໄດ້ ກໍຕ້ອງຊື້ຢາຊື້ຫຍັງມາກິນນຳເນາະ. ທາງນ້ອງທົງກໍກິນຢາ ຍາຍສຳເພິ່ນຝາກມາໃຫ້ແຕ່ຕອນນັ້ນເນາະ. ຍັງມີຢູ່ຢາກໍໄດ້ ແຕ່ວ່າ ເພິ່ນຝາກມາໃຫ້ກ່ອງໜຶ່ງເລີຍ. ທາງນ້ອງທົງກໍກິນໄປເທົ່າໃດເມັດແລ້ວເນາະ ແຕ່ວ່າຍັງບໍ່ຄ່ອຍດີປານໃດ ບໍ່ຮູ້ຈັກມື້ເຮົາຊິດີ. ເຮົາດີໄຂ້ພຸ້ນແຫຼະ ເຮົາຈັ່ງໄປເຮັດຖ່ານເນາະ ເພາະວ່າເຮົາບໍ່ດີໄຂ້ແລ້ວ ເຮົາໄປດຽວຊິແຮງໜັກກວ່າເກົ່າ. ສົງໄສໄດ້ມາແຕ່ບ້ານ ແລ້ວກໍຝົນຕົກກໍບໍ່ມີໃຜກອງຟືນເດ້ ເພາະວ່າໄມ້ມັນມື່ນ ມັນຖືກນ້ຳ. ຝົນຕົກບາດນີ້ ປີໃດປີໃດກໍຊຸມເຮົາກໍບໍ່ໄດ້ພາກັນເຮັດຖ່ານເນາະ ໃຜກໍບໍ່ໄດ້ເຮັດຖ່ານນະ ຝົນຕົກນະ. ຈັກແລະແບບເຊົາໜ້ອຍໜຶ່ງ ຜູ້ເພິ່ນຢູ່ໃກ້ເນາະ ເຊົາໜ້ອຍໜຶ່ງເພິ່ນກໍຕັດຮອນໄວ້ຫັ້ນນະ. ເຮົາເພິ່ນບໍ່ໄດ້ຢູ່ໃກ້ເນາະ ທ່ຽວໄປທ່ຽວມາມັນຍາກ ເພາະວ່າຝົນກໍຕົກມາ ທາງກໍຍາກກໍຍາກ ໄປຍາກອີກ ລົດກໍເພເທົ່າໃດເທື່ອເນາະ. ຝົນຕົກນີ້ລົດເພຕະຫຼອດເລີຍ ລົດເພນະ. ແປງຕະຫຼອດ. ເສຍເງິນນຳລົດນີ້ກໍພໍແຮງອີກ ເຮົາກໍໄດ້ ເຮົາກໍໃຊ້ມາຫຼາຍປີແລ້ວ ລົດກໍໄດ້ ມັນກໍເພມີບັນຫາແດ່ກໍບໍ່ເປັນຫຍັງດອກເນາະ ເຮົາກໍແປງເອົາໄປຫັ້ນແຫຼະ. ບໍ່ໄຫວ ບໍ່ໄຫວເລີຍ. ກ່ອງມາ. ອ່ະ ຖ້າວ່າບໍ່ແຈ້ງຈັ່ງໃດກໍຕ້ອງຂໍໂທດຂໍອະໄພເນາະ ເພາະວ່າໂທລະສັບເຮົາກະ ມັນກະບໍ່ດີຄືໂທລະສັບຄົນອື່ນເພິ່ນ ມັນບໍ່ຄ່ອຍດີປານໃດເນາະ ເພາະວ່າເນັດກະ ໂອ້ຍ ເຕີມໄປກະເບິດໄວ ເປັນເບິດໄວເລີຍ. ຊ່ວງນີ້ເຮົາພັດບໍ່ໄດ້ລົງຄລິບຫຍັງ ເບິດໄວອີກເນັດກະນະ ເຮົາກໍບໍ່ໄດ້ເບິ່ງຫຼາຍປານໃດເນາະ ເບິ່ງໜັງເບິ່ງຫຍັງກໍໄດ້. ນີ້ນະ ເຕີມທຸກມື້ ມື້ລະບາດ ມື້ລະບາດເນາະ. ຮູ້ສຶກວ່າທຸລະກິດຂອງນ້ອງທົງນີ້ຍ່ຳແຍ່ກວ່າໝູ່ສຸດເລີຍເນາະ ຫາກິນຍາກຂະໜາດເລີຍຊ່ວງນີ້ ແຖມເຮົາເປັນໄຂ້ແບບນີ້ແຮງກະເຕັກແລ້ວເລີຍ ຫາຫຍັງກໍບໍ່ໄດ້ເລີຍ. ເຮົາກໍຕ້ອງຂອບບຸນຂອບຄຸນເນາະ ທາງແມ່ FC ເພິ່ນ ທີ່ເພິ່ນຄອຍເບິ່ງຄລິບຂອງນ້ອງທົງເນາະ ເພາະວ່ານ້ອງທົງກໍບໍ່ໄດ້ຖ່າຍຄລິບລົງຄືຄົນອື່ນເພິ່ນປານໃດ ຊ່ວງນີ້ເປັນໄຂ້. ຊ່ວງນີ້ກະເງິນເດືອນຍັງບໍ່ອອກເນາະ ເຮົາກະກິນຢາຂອງຍາຍສຳເພິ່ນຝາກມາໃຫ້ ຕອນນັ້ນຍັງບໍ່ເບິດເນາະ. ເງິນເດືອນອອກກໍຊິແບ່ງໃຊ້ ແລ້ວຊິເອົາໃຫ້ນ້ອງພູຜາແລ້ວເນາະ. ຕອນນີ້ລົດເລີ່ມສະອາດແລ້ວ. ໂອ້ ໂຕ ແດດຊິອອກກໍບໍ່ອອກແລ້ວ ດຽວແດດດຽວຄຶ້ມຢູ່ ອາກາດມັນປ່ຽນແປງ ອາກາດມັນບໍ່ຄືເກົ່າເນາະ ປ່ຽນໄປປ່ຽນມາອາກາດ ພາກັນເປັນໄຂ້ງ່າຍບັດນີ້. ມື້ນີ້ທາງອ້າຍທົງເພິ່ນລຸກແລ້ວເດ້ ມື້ວານນີ້ເພິ່ນລຸກບໍ່ໄດ້ເນາະ. ມື້ວານນີ້ລຸກມາບໍ່ໄດ້ເລີຍ ມື້ວານນີ້ເຈັບຫົວແຮງ. ເກີດເລື່ອງມາຫຼາຍເລື່ອງ ບໍ່ໄຫວເລີຍ ຈົນແທບຊິ ທາງນ້ອງທົງກໍແທບຊິບໍ່ມີໝ່ອງຫາຢູ່ຫາກິນເລີຍ. ເກີດເລື່ອງມາຫຼາຍເລື່ອງເນາະ ສິ່ງທີ່ເຮົາບໍ່ຜິດກໍກາຍເປັນຜິດ ເຮົາກໍຍັງງົງຄືກັນ. ເລື່ອງມັນຜ່ານໄປແລ້ວກໍແລ້ວໄປເນາະ. ຖ້າມີ FC ເພິ່ນຍັງຢູ່ ກໍຜູ້ເພິ່ນທີ່ເຂົ້າໃຈນ້ອງທົງກໍຕ້ອງຂອບຄຸນຂອບຄຸນເພິ່ນ. ຜູ້ທີ່ເພິ່ນບໍ່ເຂົ້າໃຈກໍບໍ່ເປັນຫຍັງເນາະ ມັນກະເລື່ອງທຳມະດາຢູ່ແລ້ວເນາະ. ເອົາ ຕອນນີ້ກໍລ້າງລົດລຽບຮ້ອຍແລ້ວ. ປະມັນແຫ້ງກ່ອນເດີ ຈັ່ງເອົາເຂົ້າ ຕາກແດດໄວ້ກ່ອນ ເພາະວ່າລົດກະບໍ່ຄ່ອຍດີປານໃດ ໂກບໂສ້ກະແຕກອີ່ຫຍັງເບິດເລີຍ. ລີນ ສົກກະບໍ່ຄ່ອຍດີປານໃດເນາະ ສົກລົດເຮົາກະໄດ້. ສ່ວນຕີນທາງຫຼັງເຮົາ ເຮົາກໍປ່ຽນວາງເມືອບ້ານ ຕີນທາງນອກທາງໃນ. ໄປ ບັດນີ້ເຮົາຊິພາກັນໄປເອົາບັກກ້ວຍເນາະ ເພາະວ່າບັກກ້ວຍກໍເລີ່ມແກ່ແລ້ວເນາະ. ແມ່ນ ຖ້າມື້ເຮົາເມືອບ້ານເລີຍ ຢ້ານມັນສຸກແລ້ວມັນໜາວເນາະ. ແມ່ນ ເຮົາເມືອບ້ານໄປເຖິງ. ເອົາ ສະບາຍດີເນາະ. ໂດຍ ເປັນໄຂ້ ເປັນໄຂ້ ໂອ້ ໜັກໆໆ. ໜ້າຕາກໍເລີ່ມສົດຊື່ນຂຶ້ນໜ້ອຍໜຶ່ງ ມື້ວານນີ້ຄັກຍັງໂຊມກວ່ານີ້ພຸ້ນເນາະ. ບັກກ້ວຍເນາະ ບັກກ້ວຍກໍເລີ່ມອັນນັ້ນ ເລີ່ມສຸກແລ້ວເນາະ ຫຼືວ່າມັນເລີ່ມແກ່ແລ້ວບັກກ້ວຍພຸ້ນ. ໃຫ້ນ້ອງໂຊກເພິ່ນອອກໄປເອົາຢູ່ນອກ. ຮຽບຮ້ອຍເນາະ ມັນແກ່ແລ້ວ. ນ້ອງໂຊກ ພັນເນາະ ຊິຕັດເມືອບົ່ມໄວ້ດອກ ຕັດບົ່ມໄວ້. ໂອ້ ເຮີ້ຍ ນ້ອງລິນວ່າສຽງເກີດ ແກ່ແລ້ວນະ. ໂອ້ ປາໂທ້ ແກ່ເປັນທີ່ຮຽບຮ້ອຍ. ດຽວໃຫ້ນ້ອງລິນເພິ່ນມາຫາ. ໂອ້ ນ້ອງລິນເພິ່ນກໍຍໍໝາກກ້ວຍມາວາງໄວ້ເນາະ. ເຮັດຈັ່ງໃດ ທ້ອງຊິປະໄວ້ເປັນເຄືອນີ້ບໍ່? ອ້າວ ໂອ້ ທາງໄອ້ທ້ອງເພິ່ນກໍ ແກ່ແລ້ວເນາະ ໝາກກ້ວຍ. ແກ່ແລ້ວນຳກ້ວຍກະ ໂອ້ ເຮົາບັກມັນກໍເກີດອີກເນາະ ໝາກກ້ວຍນີ້ເປັນຊຸມມັນກໍໃຫຍ່ເລີຍ ເຮົາກໍເລີຍບໍ່ບັກມັນເນາະ ເອົາໄວ້ກິນໝາກເດ້. ແມ່ນ ສ່ວນໝາກກ້ວຍທະນີທາງນ້ອງສາເອົາມາຕຳກິນ. ນ້ອງສາເພິ່ນມັກກິນຕຳ ກໍເລີຍຈົ່ງໄວ້ໃສ່ກ້ວຍທະນີກັນ ນີ້ເນາະ. ຕຳກິນກັບນ້ອງລິນກັບນ້ອງລະນ້ອຍ. ຫວີໃຫຍ່ເລີຍ. ປະໃຫ້ມັນສຸກກໍກິນບໍ່ໄດ້ດອກ ເພາະມັນມີໃນ. ອີຫຍັງມີໃນ? ກ້ວຍທະນີ. ກ້ວຍທະນີມັນມີໃນຢູ່ແລ້ວ ກ້ວຍທະນີ. ແມ່ນ. ອັນນີ້ນະບໍ່ມີໃນ ກ້ວຍນ້ຳອັນນີ້. ໂດຍ. ແຕ່ເຮົາເອົາກ້ວຍຫຍັງເກາະ ກ້ວຍສຸກຂຽວ ມາປູກ ຈັກວ່າ ແມ່ນ ຈັກວ່າຢູ່ບ່ອນເຕົາເກົ່າແມ່ເຈົ້າມັນຂຶ້ນເລີຍເນາະ ໄປຫາຄົນເອົາມາປູກຢູ່ເຮືອນເຮົາ. ມັນຕາຍແລ້ວ. ຮະ ຕາຍແລ້ວເຫາະ? ຕາຍແລ້ວ. ເອົາຊະ ອັນນັ້ນເດ້ຊະ ມັນຕາຍແລ້ວບໍ່ ໂຕນັ້ນກະ? ໂຕໃດ? ໂຕເຮົາປູກໃນເຮືອນ. ໂຕເຮົາປູກນະມັນເກີດແລ້ວ. ແມ່ນ ໝາກກ້ວຍສຸກຂຽວເນາະ ທາງບ່າວລາວເພິ່ນເອົາໃຫ້ໜ້ອຍເນາະ. ແມ່ນ. ເຮົາກໍມາປູກເນາະ ພໍໄດ້ກິນໝາກນຳໝູ່. ໝາກກ້ວຍສຸກຂຽວ ຂໍນຳບ່າວລາວເນາະ ຕົ້ນ ເອົາຕົ້ນນ້ອຍມັນ ລາວໃຫ້ສອງຕົ້ນ ແຕ່ວ່າແມ່ເພິ່ນຢາກເອົາມາປູກເນາະ ແຕ່ທາງນ້ອງທົງເອົາໄປໃຫ້ແມ່ເພິ່ນປູກ ແມ່ເພິ່ນບໍ່ປູກ ປາມັນຕາຍ ແຕ່ມັນລົງໄປຖັງໄວ້ບັດຕາຍຊ້ຳ. ນີ້ເລີຍເນາະ ໝາກກ້ວຍຕັດມາຮຽບຮ້ອຍເນາະ ນີ້ກະລ້າງລົດແລ້ວແລ້ວເນາະ ບັດນີ້ ຖ້າໃຫ້ມັນແຫ້ງເນາະ ເຮົາຈຶ່ງຊິເອົາເຂົ້າໄວ້ເນາະ ລົດກະ ເພາະວ່າມັນແຫ້ງ ແດດມັນກະບໍ່ຄ່ອຍມີເນາະ ມັນກະນານແຫ້ງແດ່. ບາດນີ້ທາງນ້ອງທົງກະຊິໄດ້ຈົບຄລິບແລ້ວເນາະ ກະຂອບຄຸນຂອບຄຸນເນາະ ທາງແມ່ FC ທີ່ເບິ່ງຄລິບຂອງນ້ອງທົງ ຕັ້ງແຕ່ຕົ້ນຈົນຈົບທີ່ບໍ່ຂ້າມໂຄສະນາເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະຕ້ອງຂໍຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ ຕັ້ງແຕ່ຕົ້ນຈົນຈົບທີ່ບໍ່ຂ້າມໂຄສະນາ. ທາງນ້ອງທົງກະຊິຂໍລາໄປແລ້ວເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ. ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີ.